ອັນນັ້ນງົວແບ້ນີ້ກໍເອົາໄວ້ລ້ຽງອີກ. ເອົາໄວ້ລ້ຽງຊະ. ເອີ ໄວ້ລ້ຽງກໍດີ ບໍ່ມີປະໂຫຍດ. ເອີ ຄັນນີ້ເມຍເຮົານີ້ເອົາໄວ້ລ້ຽງອີກ. ເອີ ນີ້ ເອີ ກໍໄປ ເຍົາ ເບິ່ງພໍ່ເຖົ້າກໍຊິບອກ ເຍົານະ ມັນບໍ່ໄດ້ເຊົາດອກ ມັນຕ້ອງໄດ້ມາຫາໝໍຄືເກົ່າພໍ່ເຖົ້າເອີຍ. ເຍົາກໍເຍົາ ຄວາມເຂົາເຈົ້າເຫັນນີ້ ຄວາມເຂົາເອອາເຫັນນີ້ ເຍົາມ່ວນຊື່ ໆ. ບໍ່ແມ່ນເຍົາຈະກິນເຫຼົ້າຊື່ໆແມ່ນບໍ່? ກິນເຫຼົ້າ ແຊວ ແຊວກໍເຫັນຜູ້ໜຶ່ງເຮັດແນວນີ້ ຜູ້ໜຶ່ງເຮັດແນວນີ້ ຮ່ວມກັນ ເພິ່ນແຊວໆ ເພິ່ນກໍເຈັບນີ້ກໍຫຼັກໄລ່ອີກຕື່ມ ແຮງຕື່ມ. ກໍນັ້ນແຫຼະ ຂ້ອຍກໍບອກເຈົ້າແລ້ວ. ເອີ ລາວນະປ່ວຍເຈັບຫົວຈະຊິຕາຍ ຊິເຈົ້າມາກິນເຫຼົ້າຫັ້ນ ລາວແຮງກະເຕັກແລ້ວ. ແມ່ນ ເຖົ້າ ຂ້ອຍຊິບອກ ເຈົ້າພະຍາຍາມກິນເຂົ້າເດີແມ່ເຖົ້າເດີ ຄັນບໍ່ຊັ້ນລະກິນຢາມັນບໍ່ໄດ້ລົງນະ ກະເພາະຊອດອີກ. ໃຫ້ເຂົາກິນໜ້ອຍໜຶ່ງຢາເຂົ້ານີ້. ແມ່ນ ເຮົາບໍ່ຢາກ ເຮົາກໍຈຳເປັນໄດ້ກິນແຫຼະ ມັນບໍ່ມີນ້ຳລາຍດອກ ຄົນບໍ່ສະບາຍນະ. ຫຍ້ຳກິນໂລດ ຄັນເຮົາບໍ່ກິນນີ້ບໍ່ໄດ້ ແຮງເມື່ອຍໄປຕື່ມ ມັນບໍ່ມີຫຍັງຢູ່ທ້ອງເລີຍ ຊິເປັນກະເພາະອີກ. ເບິ່ງເມຍກໍເຈັບແຮງ ໄປໆ ໄປຫາໝໍບັດນີ້ນະ. ຂຶ້ນໄດ້ຢູ່ບໍ່? ຂຶ້ນໄດ້ບໍ່? ຂຶ້ນເດີ. ອໍ ລະເມື່ອຍແຮງເນາະພີ່ນ້ອງ. ເດີ ຝາກບອກຜູ້ຈະໄປນຳຫຼັງເດີ ຄັນບໍ່ເຫັນຢູ່ບ້ານດົງ ຢູ່ສຸກສາລາບ້ານດົງນະ ໄປຫາຢູ່ເຊໂປນເດີ. ໜ້າຈະຢູ່ສຸກສາລາເຊໂປນນັ້ນແຫຼະ ກໍຢູ່ບ້ານດົງນັ້ນແຫຼະ. ເພາະຢ້ານເຂົາປິດໄດ໋ ຢ້ານສຸກສາລາປິດເລີຍ ຢ້ານໄປເຊໂປນ. ໜາວແຮງບໍ່ດຽວນີ້ນະ. ຫຍັບໄປເດີແມ່ເຖົ້າ ຂ້ອຍຈະອັດອັນນີ້ເດີ. ໂອ້ຍ ໄປ ໄປ ໄປ. ເອົາ ບອກກັນເດີ ຄັນບໍ່ເຫັນລາວຢູ່ອັນນັ້ນແຫຼະ. ເມຍລາວໜາວແຮງພີ່ນ້ອງ. ຢູ່ອັນໂຮງໝໍເຊໂປນ ຢ້ານເຂົາປິດສຸກສາລານະ. ເຄື່ອງເຮົາກໍເຕັມຢູ່ ທາງຫຼັງກໍເຕັມ ຢູ່ນີ້ກໍເຕັມພີ່ນ້ອງເອີຍ. ອັນນີ້ຍັງບໍ່ໄດ້ເບິດເດ້ພີ່ນ້ອງ ເຮົາເອົາມາແຕ່ຂອງນ້ອງຕຸ້ມຊື່ໆ. ເອົາ ບັດນີ້ນະ ເບິ່ງເມຍເດີ. ເອີ. ສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກະປິ Channel. ເມື່ອກີ້ນີ້ນະພີ່ນ້ອງ ກະປິໄດ້ຖ່າຍ ໄດ້ຖາມລາວໄປຫຼາຍເຕີບລະ. ດຽວກະປິຊິເຮັດເປັນສອງ EP. ຕອນນີ້ນະກຳລັງພາເພິ່ນໄປໂຮງໝໍພີ່ນ້ອງ ໄປໂຮງໝໍ ໄປສຸກສາລາຢູ່ບ້ານດົງນີ້ກ່ອນ. ດຽວເຂົາເຈົ້າຊິເປີດບໍ່ ເພາະວ່າອັນນີ້ມັນໃກ້ຊິເຂົ້າສົງການແລ້ວເດ້ພີ່ນ້ອງ ວັນທີ 11 ລະ ຍັງຈັກມື້ ເຂົາເຈົ້າກຽມເຂົ້າສົງການ ບໍ່ຮູ້ຊິພໍຫຼືບໍ່. ຄັນບໍ່ໄດ້ ຄັນວ່າບໍ່ມີແພດກໍໄດ້ຈຳເປັນໄດ້ໄປເຊໂປນພຸ້ນແຫຼະພີ່ນ້ອງ. ທີ່ແທ້ລາວຄິດວ່າເຍົາໃນມື້ອື່ນນະພີ່ນ້ອງ ເຂົາເຈົ້າເຍົານັ້ນ ເຍົາລະ. ບັດນີ້ຄັນວ່າເປັນແນວໃດກໍ ຄັນບໍ່ເຊົາກໍຈຳເປັນໄດ້ໄປຫາໝໍ ແຕ່ວ່າຕ້ອງໄດ້ເຍົາກ່ອນ ເພິ່ນເວົ້າຕອນແລກນັ້ນພີ່ນ້ອງ. ຖ້າວ່າໄດ້ຕິດຕາມ EP 1 ກໍໜ້າຈະຮູ້ເນາະ ເຮົາຖາມໄປລະອຽດແລ້ວແຫຼະພີ່ນ້ອງ. ບັດນີ້ເຮົາວ່າ ຄັນວ່າຄົນທີ່ບໍ່ລອດອີ່ຫຼີ ເຈັບອີ່ຫຼີ ກໍຈຳເປັນຕ້ອງໄດ້ໄປຫາໝໍ ກໍໄປຫາໝໍກ່ອນ. ຢາກເຍົາ ຢາກຫຍັງ ຢາກເຮັດຕາມປະເພນີ ຊຸມເຈົ້າກໍເຮັດຕາມຫຼັງນັ້ນແຫຼະ. ແນວຄົນມັນຊິບໍ່ລອດແລ້ວພີ່ນ້ອງ ຊິເຮັດແນວໃດ? ຕ້ອງໄດ້ມາຫາໝໍ. ລາວເຍົານະພີ່ນ້ອງ ໝົດເງິນຢູ່ 2 ລ້ານ ຊື້ໝູ ຊື້ແບ້ ແລ້ວກະໄກ່ອີກເຈັດໂຕພີ່ນ້ອງ ທີ່ເຍົາມື້ອື່ນນີ້ໄດ໋. ພັດກະປິຖາມວ່າມີເງິນໄປຫາໝໍບໍ່? ບໍ່ມີເງິນໄປຫາໝໍ ກັບຄ່າໝໍມັນກໍບໍ່ປານນັ້ນດອກພີ່ນ້ອງ. ອັນນີ້ເຂົາເຈົ້າບໍ່ມີປຶ້ມສຳມະໂນຄົວ ບໍ່ຮູ້ວ່າຊິສ່ຳໃດ. ຄັນມີກໍມັນບໍ່ຮອດ 300,000 ດອກພີ່ນ້ອງ ກະໄວ້ປະມານນີ້. ໂອເຄພີ່ນ້ອງ ອັນນີ້ເຮົາກຳລັງເດີນທາງໄປໂຮງໝໍ ໄກເດ້ພີ່ນ້ອງ ບ້ານອັນນີ້ນະ ຂຶ້ນພູລົງພູຫັ້ນແຫຼະ ເພື່ອຊິຮອດໂຮງໝໍກະ. ເມື່ອຍແຮງບໍ່ຕອນນີ້ນະ? ເມື່ອຍແຮງ. ບໍ່ເຖົ້າ ຢາກກິນຫຼາຍ ຄືອັນນັ້ນ ຄືແມ່ນໄປໂຮງໝໍໃຫຍ່ແມ່ນບໍ່? ໄປບໍ່ ໄປສົ່ງໂຮງໝໍໃຫຍ່. ໝໍເພິ່ນໃຫ້ໄປໂຮງໝໍເຊໂປນພີ່ນ້ອງ. ມື້ອື່ນຈະຊິໄປບໍ່? ມື້ນີ້ກໍຍັງຄ່ຳ ມື້ນີ້ເນາະ. ມື້ນີ້ກໍເປັນຫຍັງບໍ່? ມື້ນີ້ຢ້ານອັນນັ້ນ ລູກເຮົາຢູ່ເຮືອນແຊວໆ. ມື້ອື່ນຊິເຈົ້າເຍົາບໍ່ແມ່ນບໍ່? ຊິໄປແນວໃດ? ເຮົາບໍ່ໄດ້ເຍົາດອກ ເຮົາຈະໄປ ເຮົາຈົກຊະກ່ອນ ເຍົານີ້ ເຮົາຈະຈົກຊະກ່ອນ. ຂອງເຈົ້າຊື້ມາເຮັດແນວໃດບັດນີ້? ຮະ? ຄືໃດ? ໝູແບ້ຫຍັງເຮັດແນວໃດບັດນີ້? ເອົາ ກໍຄັນດີກໍເອົາມາລ້ຽງອີກ. ເອົາມາລ້ຽງ. ເອີ. ແລ້ວແຕ່ຊູເຈົ້າ ຄິດກັນເອງ ຕັດສິນໃຈກັນເອົາ. ເມືອງເຮົາບໍ່ມີຕົວນັ້ນ ກວດເລືອດ ກວດເລືອດຢູ່ນີ້ບໍ່ມີ ກວດຄ່ານ້ຳຕານ ແຕ່ວ່າບໍ່ເທົ່າ. ແລ້ວບັດນີ້ເພິ່ນແນະນຳໃຫ້ໄປເມືອງ ຄວາມໝາຍວ່າ ເຈົ້າຊິໄປບໍ່? ອາຈານຄຳນີ້ ເຮົາຈະໄປ ບໍ່ ເຈົ້າຊິໄປ ເຈົ້າຊິໄປມື້ນີ້ ດຽວຂ້ອຍຊິໄປສົ່ງ. ເອີ ຍາກ ເຂົາຈະໄດ້ເງິນຫຼາຍ. ຈົ້າມີສຳມະໂນຄົວບໍ່? ບໍ່ມີ. ເຈົ້າຢູ່ບ້ານໃດ? ບ້ານຫໍນີ້ເດ້. ບ້ານຫໍ. ບໍ່ມີສຳມະໂນ. ບໍ່ມີສຳມະໂນຄົວ. ຍາກແຫຼະ. ບັດອັນນັ້ນເດ້ ບັດອັນໂຕທີ່ເຮົາຢາຍໃຫ້ ບັດອັນ ກສທ ມີບໍ່? ບັດສີອັນນັ້ນ ສີຟ້າໆ ຂຽວໆ ນີ້ ໂຕສີມົນໆ ໂຕນ້ອຍນັ້ນນະ ໂຕເຂົາຫາກະຢາຍຫວ່າງຫຼັງ ມີບໍ່? ບໍ່ມີໝົດ. ມີ ບໍ່ມີໝົດເລີຍ. ແຕ່ກີ້ນີ້ກໍເຮົາເຮັດໄດ້ຢູ່ ເປັນບຸນຄວນກໍ ແຕ່ເຮືອນເຮົາມັນປຽກໝົດ ກະແຕກໝົດ. ຊຸເຈົ້າບໍ່ໄດ້ໄປເຮັດໃໝ່ບໍ່ ສຳມະໂນຄົວ? ຍັງກໍບໍ່ໄດ້ເຮັດດຽວນີ້ ບ້ານເຮົາ. ອັນນັ້ນຊຸເຈົ້າບໍ່ຮັກສາ ມັນຍາກໄດ໋ ບາດເຈັບບາດປ່ວຍແບບນີ້. ເຈົ້າໃຊ້ດິນຫຼວງບໍ່ໄດ້ເດ້ ແມ່ນເນາະ. ເຈົ້າໃຊ້ດິນຫຼວງບໍ່ໄດ້ເດ້ ມັນເປັນແບບໂຄງການລັດອີ່ຫຍັງນີ້ ຊ້ຳເຈົ້າເປັນປະຊາຊົນເດ້ ເຈົ້າບໍ່ມີໄປສຳມະໂນຄົວ. ແມ່ນຢູ່ ເຮົານີ້ຍັງບໍ່ ໃຜ ເຂົາຍັງບໍ່ໄດ້ ບໍ່ທັນເຮັດ. ເຫັນເຂົາເຮັດນີ້ກໍຢາກເຮັດເດີ ດຽວນີ້ບ້ານເຮົາ. ຕົວເກົ່າ ແຕ່ເກົ່າມີບໍ່? ແຕ່ເກົ່າກໍມີ ໝົດແຕກໝົດ ເຮົາເຮັດ. ມັນເປັນແນວໃດ ມັນຂາດ? ຂາດໝົດ ປຽກເຮືອນເຮົາກໍເຮືອນມຸງ ອັນນັ້ນມຸງ ເອົາຖົງຢາງ ມຸງຫຍ້າແຕ່ກີ້. ມັນດີກວ່າມັນຊິໝຸ່ນ ມັນຈະກໍເອົາໄປແຈ້ງກຸ່ມບ້ານເຂົາກໍໄດ້. ຈະໄປແຈ້ງກຸ່ມເດ້ ກຸ່ມຕຳຫຼວດຫັ້ນນະ ເຂົ້າໃຈບໍ່? ແຈ້ງແລ້ວ ທີ່ໄປ ເພິ່ນໄປ ເພິ່ນໄປ ເພິ່ນຜູ້ນີ້ກໍແຕກກໍປະ ເຈົ້າເຫັນໄໝ? ໃຊ້ດິນຟຣີບໍ່ໄດ້ເຈົ້າ. ເສຍເງິນເຕັມເລີຍ. ບັດເປັນມາບັດນີ້ນະ ມັນຍາກ. ມັນຍາກເດ້ ເຈົ້າບໍ່ມີສຳມະໂນຄົວ. ຈະໄດ້ໄປບໍ່ໂຮງໝໍໃຫຍ່ ຖ້າບໍ່ໄປ ມາສົ່ງ ໄປມາສົ່ງ. ໄປເດ້ຫັ້ນ ຖ້າຢາກ ເຮັດອັນນີ້ກ່ອນບໍ່? ກິນນີ້ກໍໃຫ້ເບິ່ງອາການ ຄັນໄດ້ກໍສັກຕານກໍໄດ້ບໍ່? ສັກຕານເພິ່ນຮ້ອນນີ້ເດ້. ອັນໃດກໍ ຕານເພິ່ນຮ້ອນ ກໍຢາຫຼອດໃຫ້ເຂົາສັກກໍໄດ້ບໍ່? ຂ້ອຍກໍບໍ່ຮູ້ຄືກັນ ໂຕນີ້ຂ້ອຍກໍບໍ່ຮູ້. ນີ້ແຫຼະເພດ ເພິ່ນຕ້ອງກວດເລືອດກ່ອນ ກວດຫຍັງ. ນີ້ແຫຼະ ໃຫ້ເຈົ້າຕານເພິ່ນຮ້ອນ ຢາຫຼອດໄດ້ບໍ່? ສັກອັນ ຮ້ອນຫົວນີ້ ຮ້ອນໂຕມັນນີ້ ນີ້ ຈັ່ງນີ້ຈະເປັນຫົວ. ໃຫ້ສັກຢາບໍ່? ສັກຢາຫຼອດ. ຈະສັກຢາຫຼອດນີ້ ສັກຫຼອດ ເຈັບຫົວມັນເປັນຮ້ອນນີ້. ຮ້ອນບໍ່? ຮ້ອນເພິ່ນນີ້ ຈະເບິ່ງຢູ່ຫົວມັນກໍຮ້ອນນີ້ ໃຫ້ເຈົ້າສັກ ຈັກຫຼອດ ຈັກຫຼອດ ໄປໃຫ້ເຈົ້າສັກອັນນີ້. ຄົນເຮົາຊື້ອັນນັ້ນໝູແບນີ້ກໍເອົາໄວ້ລ້ຽງອີກ. ເອົາໄວ້ລ້ຽງຊະ. ເອົາໄວ້ລ້ຽງກໍດີ. ບໍ່ມີປະໂຫຍດ. ຄັນນີ້ເມຍເຮົານີ້ເອົາໄວ້ລ້ຽງອີກ. ນີ້ກໍໄປ. ຢາວ ເບິ່ງພໍ່ເຖົ້າກໍຊິບອກ ຢາວນະ ມັນບໍ່ໄດ້ເຊົາດອກ ມັນຕ້ອງໄດ້ມາຫາໝໍຄືເກົ່າພໍ່ເຖົ້າເອີຍ. ຢາວກໍຢາວ ຄວາມເຂົາເຈົ້າເຫັນ ຄວາມເຂົາເອ ເຫັນນີ້. ຢາວມ່ວນຊື່ໆ. ບໍ່ແມ່ນຢາວຈະກິນເຫຼົ້າຊື່ໆແມ່ນບໍ່? ກິນເຫຼົ້າ ແຊວ ແຊວກໍລະເຫັນຜູ້ໜຶ່ງເຮັດແນວນີ້ ຜູ້ໜຶ່ງເຮັດແນວນີ້ ຮ່ວມກັນ ເພິ່ນແຊວແຊວ ເພິ່ນກໍເຈັບນີ້ກໍຫຼັກໄຫຼອີກຕື່ມ ແຮງຕື່ມ. ກໍນັ້ນແຫຼະ ຂ້ອຍກໍບອກເຈົ້າແລ້ວ. ລາວນະປ່ວຍເຈັບຫົວຈະຊິຕາຍ ຊິເຈົ້າມາກິນເຫຼົ້າຫັ້ນ ລາວແຮງກະແຕກແລ້ວ. ແມ່ນ. ໃຫ້ລາວໂຈະໄວ້ກ່ອນພີ່ນ້ອງ ດຽວໄປຮອດຊິແນະນຳໃຫ້ອີກເທື່ອໜຶ່ງ. ໝໍເພິ່ນແນະນຳໃຫ້ໄປໂຮງໝໍເຊໂປນພີ່ນ້ອງເອີຍ. ໄປໂຮງໝໍເຊໂປນ ໄປກວດເລືອດກວດອີ່ຫຍັງລະມັນຍາກ. ທຳມະດານີ້ນະບໍ່ໄດ້ເສຍໄດ໋ ຄັນມີສຳມະໂນຄົວນີ້. ເຮົາບໍ່ໄດ້ເຮັດ. ມັນຍາກ ລາວບໍ່ມີສຳມະໂນຄົວແລ້ວພີ່ນ້ອງ. ເຈົ້າໄປເຮັດຊະ. ຊ່ວງໜ້າເຮົາຈະເຮັດນີ້ ເພິ່ນທາງເຂົາບໍ່ໄດ້ເຮັດນີ້. ເປັນມາມື້ໜ້ານະມັນຊິຍາກ. ໄປໆ ແມ່ເຖົ້າ ຈົກມາມ້ຽນນະ. ໂອ້ ເບິ່ງເດີ ເບິ່ງເດີ. ໃຫ້ເຂົາເຈົ້າໄປກິນຢາເບິ່ງອາການກ່ອນ. ມັນໄກເດ້ພີ່ນ້ອງ ເຮົາຕ້ອງໄດ້ຟ້າວໜ້ອຍໜຶ່ງ. ມືດຕຶບເລີຍພີ່ນ້ອງເອີຍ. ໄປໆ ຂຶ້ນລົດ. ບໍ່ໄປໂຮງໝໍເນາະ. ມື້ອື່ນ ມື້ອື່ນຈະໄປແມ່ນບໍ່? ແມ່ນ ມື້ອື່ນ. ຄັນວ່າບໍ່ໄຫວອີ່ຫຼີກໍມື້ໃດກໍໄດ້ໄປເດີ ຄັນລາວເປັນແຮງນະ. ຄັນວ່າມື້ອື່ນກໍຄັນດີກິນຢານີ້ກໍແລ້ວ ເຮົາໄວ້ໝູໄກ່ກໍເຮົາໄວ້ລ້ຽງອີກ. ນີ້ ເອົາຂຶ້ນ ຂຶ້ນ ຕ່າງກິນອັນນີ້ ເປັນບົດຮຽນໄວ້. ເຈົ້າ. ສຳມະໂນຄົວໄປເຮັດ ເຮົາເມືອເຮືອນເຮົາຊິໄດ້ແນະນຳອີກເທື່ອໜຶ່ງ. ຄືວ່າແຫຼະພີ່ນ້ອງ ໝໍເພິ່ນໃຫ້ໄປໂຮງໝໍ ໄປໂຮງໝໍໃຫຍ່ ເພາະວ່າເພິ່ນເຈາະເລືອດ ກວດເລືອດບໍ່ໄດ້. ອັນນີ້ມັນເປັນສຸສາລາ ຊັ້ນວ່າຄລີນິກນ້ອຍແຫຼະພີ່ນ້ອງ ເປັນໂຮງໝໍສາຂາແຍກ ເຄື່ອງມັນບໍ່ຄົບພີ່ນ້ອງ. ໄປໂຮງໝໍເຊໂປນ ຄັນວ່າຢາໂຕເຮົາຊື້ໃຫ້ນີ້ນະ ໃຫ້ລາວລອງໄປກິນເບິ່ງພີ່ນ້ອງ. ຄັນວ່າຢາຍັງບໍ່ເຊົາອີກອະ ໄປໂຮງໝໍເຊໂປນ. ເພາະວ່າຄົນຊິບໍ່ລອດ ບອກລາວໂຈະໄວ້ກ່ອນພີ່ນ້ອງ ດຽວໄປຮອດເຮືອນລາວຊິບອກລາວອີກເທື່ອໜຶ່ງ ເລື່ອງຢາວນີ້ນະ. ຊຸມື້ນີ້ນະ ມັນຕ້ອງໄດ້ທຸ່ມເທ ເຮັດຄລິບບໍ່ທຸ່ມເທ ມັນບໍ່ໄດ້ອີ່ຫຼີໃດ໋. ແຕ່ລະມື້ມາກໍຈົນຄ່ຳຈົນຫຍັງພີ່ນ້ອງເອີຍ. ອັນນີ້ຍັງບໍ່ທັນໄດ້ອອກໄປຮອດເຮືອນ ໄກອີ່ຫຼີບ້ານອັນນີ້ເຊີ. ເສັ້ນທາງເພິ່ນກໍຢູ່ ບໍ່ເຫັນລະພີ່ນ້ອງ ມືດຕຶບລະທາງຫຼັງ. ລົງຫ້ວຍເດ້ເບິ່ງ ອັນນີ້ລົງຫ້ວຍເດ້ໃດ ລົງຫ້ວຍແລ້ວກໍຂຶ້ນຫ້ວຍ. ມັນສັ່ນອີ່ຫຼີໃດ໋ ສັ່ນ. ຄິດຊະວ່າເບິດນ້ຳມັນ 200,000 300,000 ຫັ້ນແຫຼະ ສະເພາະເບິດນ້ຳມັນເຂົ້າອອກຊື່ໆນະ. ນີ້ແຫຼະສາເຫດທີ່ເຮົາມາບ້ານນີ້ບໍ່ໄດ້ຕະຫຼອດນັ້ນແຫຼະ. ແມ່ນໆ ໄຫວກັບຄ່ານ້ຳມັນ. ຂະໜາດຊິມາອັບເດດນະ ອັບເດດຜູ້ອັນປ່ວຍ ຜູ້ເດັກນ້ອຍນະ ເຮົາຍັງບໍ່ໄດ້ມາເນາະ ເນື່ອງຈາກວ່າແບບມັນໃຊ້ງົບປະມານສູງແຮງອີ່ຫຼີ ສະເພາະຄ່ານ້ຳມັນຢ່າງດຽວນະ. ຫຼາຍປີນະ. ແມ່ນ ສ່ຽງຕໍ່ອັນ ກໍຕົກເຫວອີກໄດ໋ບາດນີ້. ຂຶ້ນພູລົງພູ ທີ່ພີ່ນ້ອງເບິ່ງເສັ້ນທາງນີ້ ເຮົາມານີ້ກາຍເຄິ່ງທາງແລ້ວໄດ໋ນີ້ ຍັງບໍ່ຮອດ. ແຕ່ວ່າເສັ້ນທາງນະດີຢູ່ ເສັ້ນທາງນີ້ບໍ່ໄດ້ປະໝາດ ແຕ່ວ່າມັນໄກ ມັນເປັນເຫວເປັນຫຍັງນະພີ່ນ້ອງ. ທາງໂຄ້ງ ທາງແຊກໂຄ້ງອີກ. ໂອ້ ດົບສອບແລ້ວໄດ໋ ດົບສອບແລ້ວ. ແບບນີ້ເກືອບທຸກບ່ອນເລີຍໄດ໋ພີ່ນ້ອງ. ເບິ່ງນີ້ດົບເລີຍໄດ໋ນີ້ ຄັນເມົາແດ່ນີ້ ເອີຍ ບໍ່ຊິຄິດສະພາບມັນໄດ້ບໍ່. ອັນນີ້ ໂອ້ ມັນເຂົ້າຊ່ວງສົງການ ພີ່ນ້ອງກໍຢາກກິນເຫຼົ້າກິນເບຍ ແລ້ວເຮົາຢ້ານອັນນີ້ແດ່ ເຂົາຂີ່ລົດຈັກ ລົດພັດລົດບໍ່ມີຕາເດ້ພີ່ນ້ອງ ສ່ວນຫຼາຍແຖວນີ້ນະ. ແຮັກຂຶ້ນມານີ້ ຫັກຂຶ້ນມານີ້ ບາດນີ້ໂຄ້ງອີກ ດົບສອກອີກ. ມັນເປັນເລກແປດຢູ່ຕະຫຼອດນີ້ ກ່ຽວໄປກ່ຽວມາ. ຂຶ້ນເບຣກນີ້ ຂຶ້ນເບຣກ ໂຄ້ງອີກນີ້ ເຫັນບໍ່? ເບິ່ງພີ່ນ້ອງ ສັງເກດ ໂຄ້ງສັ່ນພ້ອມເລີຍ. ອັນນີ້ແຫຼະພີ່ນ້ອງ ມັນຈັ່ງເປືອງນ້ຳມັນ ມັນໄດ້ບືນຕະຫຼອດລົດນະ. ແຖວນີ້ແຫຼະບ່ອນລົດອັນໂຕບິລລີເຫັນ ບ່ອນລົດເຂົາປີ້ນຕອນນັ້ນເດ້ ເສັ້ນທາງນີ້ລະ ໂຄ້ງອີກແລ້ວບາດນີ້ ໂຄ້ງອີກແລ້ວ ເຫັນບໍ່? ສ່ຳວ່າອ້ອມພູນະ ອ້ອມໄປອ້ອມມາ ຂຶ້ນໄປຮອດເທິງ ແລ່ນບໍ່ຮອດ 20 ແມັດເນາະ. 20 ແມັດຂຶ້ນ 20 ແມັດຂຶ້ນວ່ານັ້ນນະ. ໂຄ້ງອີກໄດ້ຫາທາງໜ້າ ແບບນີ້ແຫຼະພີ່ນ້ອງ. ແຕ່ວ່າອັນນີ້ກໍໃກ້ຊິຮອດແລ້ວ ດຽວຖ້າຕິດຕາມເບິ່ງຢູ່ເຮືອນລາວພີ່ນ້ອງ. ຄັນຍັງບໍ່ຊ່ວງບໍ່ເຊົາ ລະໄປຫາໝໍເດີ. ໄຄໆແດ່ລະບໍ່ດຽວນີ້ນະ? ຍັງເຈັບແຮງຢູ່ບໍ່? ມີນົມໆ ຢາຍັງບໍ່ທັນໄດ້ກິນນະ. ນົມໝົດແຮງອັນນີ້ ຈະມີບໍ່ນົມ? ບໍ່ມີດອກ ໃຫ້ເພິ່ນກິນ ເຂົາບໍ່ໄດ້ກິນ. ເຮົາບໍ່ໄດ້ຊື້ຫຍັງ ບໍ່ໄດ້ຊື້ນົມ ໃຫ້ເດັກນ້ອຍໝົດແລ້ວ. ໂຊມເອົາລາວ ເອົານ້ຳໃຫ້ລາວກິນຫຼາຍ ໆ ໃຫ້ລາວກິນນ້ຳ. ເພິ່ນເອົາຢາອັນນັ້ນໃຫ້ກັນ ໂຊມໃຫ້ຢູ່ບໍ່? ເພິ່ນແບ່ງຢາໃຫ້ ແບ່ງຢາໃຫ້ລາວກິນ. ໄປ ເອົາໄປ ຮອດເຮືອນແລ້ວພີ່ນ້ອງ ຄ່ຳແຮງແລ້ວດຽວນີ້ນະ. ເບິ່ງພີ່ນ້ອງ ມືດແລ້ວດຽວກໍ ຮອດແລ້ວ. ລູກເຈົ້າບໍ່ໄດ້ໄປບໍ່? ໄປ ຍັງຢູ່ເຮືອນຢູ່ລູກເຈົ້າ? ຢູ່ເຮືອນ ເພິ່ນຢ້ານນີ້ນະ ເຊື່ອວ່ານຳໄປລະ. ຢ້ານບໍ່? ຢ້ານ ຢ້ານນີ້ຫຍັງ? ເອົ້າ ຈັດຢາແຕ່ງຢາ ປະມານນີ້ກໍໄດ້ເດ້. ຢາເພິ່ນບອກເທື່ອລະສອງເມັດເນາະ ເມຍຈະຈື່ເນາະ. ຈັກຊິເປັນແນວໃດຕໍ່ ມາຮອດເຮືອນ ຢານີ້ ໝໍເພິ່ນບອກແນວໃດແດ່? ຈື່ຢູ່ບໍ່? ຈື່ຢູ່ ກິນເທື່ອໜຶ່ງໄດ້ສອງເມັດ. ກິນເທື່ອລະສອງເມັດ. ຊິກິນນະ ກິນເຂົ້າໃສ່ກ່ອນເດີ. ເມຍເຈົ້ານະຈື່ຢູ່ດອກ. ຈື່. ອັນນີ້ເດ້ ຢາເຊນີ້ກິນເທື່ອໜຶ່ງເມັດໜຶ່ງ. ເທື່ອລະເມັດ. ເຮັດໃຫ້ລາວກິນເລີຍຕອນນີ້ນະ. ຍິ້ນນ້ຳໃສ່ປະມານເຄິ່ງຈອກນີ້ກໍໄດ້ ມັນມືດແຮງພີ່ນ້ອງ ເດີໃສ່ ໃສ່ເຄິ່ງຈອກ ແລ້ວເອົານີ້ໃສ່ເມັດໜຶ່ງ ແລ້ວປະໄວ້ ມັນຊິລະລາຍເອງ. ເຮົາກໍບໍ່ຮູ້ວ່າເຂົາເຈົ້າເອີ້ນຢາອີ່ຫຍັງ ແລ້ວມັນກໍໜ້າຈະດີຫັ້ນແຫຼະ ໝໍເພິ່ນຈັດຢາໃຫ້ກ່ອນ ແຕ່ວ່າຄັນບໍ່ເຊົາແລ້ວໄດ້ໄປໄດ້ໂຮງໝໍເຊໂປນບາດນີ້ນະ. ອັນນີ້ນະ ບາດນີ້ ອັນນີ້ນະເດີພໍ່ເຖົ້າ ເລື່ອງປຶ້ມສຳມະໂນຄົວນະ ເຈົ້າຕ້ອງໄດ້ໄປເຮັດໄວ້ເດີ. ມັນຍາກ ບາດເຈົ້າເຈັບບາດເປັນແບບນີ້ແຫຼະ ທີ່ແທ້ນະໄປບໍ່ໄດ້ເສຍຮອດເງິນສ່ຳໃດພໍ່ເຖົ້າເອີຍ. ບໍ່ໄດ້ຈ່າຍຮອດເງິນຊ້ຳ ອັນນີ້ເຮົາບໍ່ມີສຳມະໂນຄົວ 90 ພັນ. ເຮົາເຮັດດອກປານນັ້ນ ມັນກໍບໍ່ອັນນັ້ນດອກ ເຮົາຂຶ້ນລົງນີ້ກໍກວ່າແລ້ວ 200,000 ແລ້ວພີ່ນ້ອງ ກັບໄປສີ່ຮອບ. ເດີພໍ່ເຖົ້າເດີ. ແຕ່ງ ຄັນລາວກິນ ລາວກິນເຂົ້າໄດ້ຢູ່ບໍ່ດຽວນີ້? ກິນຈ້ະ. ແມ່ເຖົ້າ ຂ້ອຍຊິບອກ ເຈົ້າພະຍາຍາມກິນເຂົ້າເດີແມ່ເຖົ້າເດີ ຄັນບໍ່ຊັ້ນລະກິນຢາມັນບໍ່ໄດ້ລົງນະ ກະເພາະຊອດອີກ. ໃຫ້ເຂົາກິນໜ້ອຍໜຶ່ງຢາເຂົ້ານີ້. ແມ່ນ ເຮົາບໍ່ຢາກ ເຮົາກໍຈຳເປັນໄດ້ກິນແຫຼະ. ມັນບໍ່ມີນ້ຳລາຍດອກ ຄົນບໍ່ສະບາຍນະ. ຫຍ້ຳກິນໂລດ. ຄັນເຮົາບໍ່ກິນນີ້ບໍ່ໄດ້ ແຮ່ງເມື່ອຍໄປຕື່ມ ມັນບໍ່ມີຫຍັງຢູ່ທ້ອງເລີຍ. ຊິເປັນກະເພາະອີກ ກິນຢາໃສ່ມັນກໍແຮ່ງໜັກໄປຕື່ມ ພໍ່ເຖົ້າເອີຍ. ເລື່ອງຢາເລື່ອງຫຍັງນີ້ຍັງຊິເຮັດຢູ່ບໍ່? ເອີ ຄັນດີນີ້ເຮົາເຊົາແລ້ວ ເຮົາເຊົາ ຢາຮຽນນີ້ ໃຫ້ຊື້ຢານີ້ໃຫ້ເພິ່ນ. ເບິ່ງ ຂ້ອຍຊິບອກພໍ່ເຖົ້າ ຢານັ້ນເຈົ້າຢ່າຟ້າວ ໂຈະໄວ້ກ່ອນກໍໄດ້. ໂຈະຊະກ່ອນ. ເງິນນະແພງ ເອົາໄວ້ພາລາວໄປຫາໝໍຊະ ຂ້ອຍເວົ້າແທ້ໄດ໋. ເງິນຊ່ຳ ເງິນເຮົາໄວ້ຊ່ຳແສນໜຶ່ງສອງແສນ ກໍເຮົາໄວ້ຊິໄປໂຮງໝໍນີ້ແຫຼະ. ປະມານຊ່ຳນັ້ນແຫຼະ ມີສຳມະໂນຄົວທີ່ແທ້ນະບໍ່ໄດ້ເສຍຊ້ຳ. ເຮົາກໍຕ້ອງເອົາໄປເຜື່ອໄວ້ກ່ອນ. ເປັນຕາໂຈ້ກະໂຈ້ ຢາເບິດ 2 ລ້ານ. ເຈົ້າຊື້ໝູຊື້ແບ້ນະ ຊື້ມາແລ້ວແມ່ນບໍ່? ຍັງ. ເອີ ຄັນວ່າຍັງກໍເອົາໄວ້ກ່ອນ. ເມຍກໍເອົາເຂົ້າໃຫ້ລາວກິນ ແລ້ວກໍແຕ່ງຢາໃຫ້ລາວກິນໂລດເດີ. ອັນນີ້ຂ້ອຍກໍຊິກັບແລ້ວ ຄ່ຳແຮງ. ຂ້ອຍເມືອນີ້ບໍ່ໄດ້ແມ່ນໃກ້ໆເດ້ນີ້ ເກືອບຮອດ 2 ຊົ່ວໂມງ. ເອີ. ພີ່ນ້ອງ ອຸກເຕີບຢູ່. ໄກ ຕອນນີ້ຄ່ຳແຮງ ຈັກໂມງແລ້ວວະ? 7 ໂມງ. ຂ້ອຍເມືອພຸ້ນນະ 9 ໂມງບໍ່ໄດ້ຮອດເຮືອນນັ້ນ ຍາກ. ເອົາ ບັດນີ້ຢູ່ດີມີແຮງເດີ. ສຳມະໂນຄົວຫຍັງກໍໄປເຮັດໃຫ້ມັນເປັນທີ່ຮຽບຮ້ອຍຊະ. ທີ່ແທ້ນະ ເຈົ້າມີຢູ່ແມ່ນບໍ່ ສຳມະໂນຄົວນະ? ເອົາ ແຕ່ກ່ອນເຮົາມີຢູ່ ແຕ່ເຮືອນເຮົາມຸງອັນນັ້ນມຸງຫຍ້ານີ້ກໍໝົດປຽກໝົດ ກໍໝຸ່ນ. ມັນຂາດຫວາ? ເອີ ຂາດໝົດໝຸ່ນເລີຍ ເຮົາໄປລືມເອົາໄວ້. ອັນນັ້ນບໍ່ແມ່ນວ່າບໍ່ມີ ເຈົ້າມີຢູ່ ແຕ່ເຈົ້າບໍ່ໄດ້ຮັກສາ. ເອີ ບໍ່ໄດ້ຮັກສາ. ເອົາ ພໍ່ເຖົ້າເດີ ຢູ່ດີມີແຮງ. ເຈົ້າ ເຈົ້າ. ສຸຂະພາບແຂງແຮງ ແມ່ເຖົ້າກໍດີໄວໆເດີ. ກິນເຂົ້າແລ້ວລະກິນຢາ ບໍ່ຢາກກໍຈຳເປັນໄດ້ກິນ ໄດ້ກິນຢານະ. ຊັ້ນເຮົາກິນຢາມັນບໍ່ລົງ. ເອົາ ດຽວມື້ໜ້າຄ່ອຍມາລະຊິຄ່ອຍຊິແວ່ມາຫາໃໝ່. ອັນນີ້ມັນຊິຮອດສົງການແລ້ວເດ້. ເອົາ ໂອເຄ ພໍ່ເຖົ້າ ສະບາຍດີ. ເຈົ້າກໍສະບາຍດີເດີ. ໂອ້ຍ ສະບາຍດີພໍ່ເຖົ້າ. ໂອເຄ ພີ່ນ້ອງ ອັນນີ້ກະ ປ້າ ມືດຄັກແນ່ລະເດ້. ເຮົາອອກໄປຮອດເຮືອນນີ້ປະມານຊົ່ວໂມງເຄິ່ງ 2 ຊົ່ວໂມງພຸ້ນແຫຼະ ຮອດເຮືອນນັ້ນ. ອັນນີ້ເຮົາກໍໄດ້ບອກລາວໄປຕາມທີ່ເຮົາຮູ້ພີ່ນ້ອງ ເລື່ອງຢາເລື່ອງຫຍັງກໍຄັນປະໄວ້ກ່ອນ ກໍຢາກໃຫ້ປະກ່ອນນັ້ນແຫຼະພີ່ນ້ອງ ເພາະວ່າມັນເສຍເງິນບໍ່ແມ່ນນ້ອຍໆນະ. ເອົາເງິນ ແພງເງິນໄວ້ໄປຫາໝໍດີກ່ອນ ຊື້ຫັ້ນຊື້ນີ້ມາກິນດີກ່ອນ. ອັນນີ້ເປັນປະເພນີຂອງເພິ່ນ ບໍ່ແມ່ນເຮົາລົບຫຼູ່ດອກພີ່ນ້ອງ ມັນກໍແທບຊິບໍ່ຊ່ອຍອີ່ຫຍັງເລີຍຫັ້ນແຫຼະ. ເຂົາເຈົ້າເຄີຍເຮັດແລ້ວກໍເຮັດ ພີ່ນ້ອງອີ່ຫຍັງເຮັດແລ້ວກໍເຮັດນຳກັນນັ້ນແຫຼະພີ່ນ້ອງ ມັນແທບຈະບໍ່ໄດ້ຊ່ວຍດອກ. ອັນນີ້ເຮົາກໍຊິເດີນທາງກັບແລ້ວພີ່ນ້ອງ. ຂໍຂອບຄຸນຂໍຂອບໃຈທາງທ່ານຜູ້ຊົມທີ່ເບິ່ງຈົນຈົບຄລິບ ແລ້ວກໍທາງຜູ້ໃຫຍ່ໃຈດີທຸກໆທ່ານພີ່ນ້ອງ. ກໍປີນົບບໍ່ໄດ້ ເບິ່ງໜຶ່ງຄາຖືໄຟຢູ່ ມືດແລ້ວນະພີ່ນ້ອງ. ໂອ້ຍ ຕອນແລກນະເຮົາອອກເມືອແລ້ວນະພີ່ນ້ອງ ອອກເມືອແລ້ວພັດເບິ່ງລາວຄືຊິບໍ່ນັ້ນດອກ. ຄັນຖ້າຜົວລາວເຍົານີ້ ມື້ອື່ນເຍົາ ເຍົາພັດມື້ຮື ມື້ຮືຈັກຊິໄດ້ໄປຫຼືບໍ່ ຄັນເຮົາບໍ່ພາໄປນີ້ນະພີ່ນ້ອງ. ໂອເຄ ດຽວພໍ້ກັນໃນຄລິບໜ້າ. ສຳລັບຄລິບນີ້ກໍປີຊິຂໍໂຕໄປກ່ອນພີ່ນ້ອງ. ສະບາຍດີ.